ສະບາຍດີເນາະ, ມື້ນີ້ເຮົາມາເບິ່ງຄລິບຕໍ່ໄປ. ຄລິບຕໍ່ໄປນີ້ຈະເປັນການສ້າງແຟ້ມເນາະ, ສ້າງໄຟລ໌ໂຕເຊັກດາຕ້າເບສເນາະ ຂອງ Microsoft Access ທີ່ເຮົາໄດ້ສ້າງຢູ່ໃນໂປຣແກຣມ Autoware ໃນຄລິບຜ່ານມາເນາະ. ສະນັ້ນເຮົາມາເລີ່ມສ້າງກັນເລີຍ. ທຳອິດແມ່ນໃຫ້ເຮົາເຂົ້າໄປທີ່ Start ເນາະ, ເອົາເຂົ້າໂປຣແກຣມ Microsoft Access ໄປເລີຍ. ແລ້ວເຮົາຄລິກເປັນສ້າງດາຕ້າເບສໃໝ່ເນາະ, ເປັນ Blank Database ແລ້ວເຮົາກໍໃສ່ຊື່ເປັນ Check Database.mdb ແລ້ວຄລິກ Create ເນາະ. ຈາກນັ້ນເຮົາມາໄດ້ເປັນຖານຂໍ້ມູນແລ້ວ, ເຮົາກໍມາປັບປ່ຽນ View ນີ້ເປັນ ຢູ່ໃນ Field Name ນີ້ເຮົາຈະໃສ່ເປັນໂຄດໂຕນີ້. ໂຕນີ້ຈະເປັນ Text Name Data Type ກໍເປັນ Text ແລ້ວກໍ Score ໂຕນີ້ຈະກຳນົດເປັນ Number. ເຮົາຈະສ້າງສາມໄຟລ໌ນີ້ເນາະ ຫຼືສ້າງສາມຫ້ອງ ສ້າງຕາຕະລາງສາມຫ້ອງນີ້ກໍຄື ໂຄດແມ່ນສຳລັບເກັບລະຫັດນັກສຶກສາ, Name ແມ່ນເກັບຊື່ ແລ້ວກໍ Score ເກັບຄະແນນ. ແລ້ວເຮົາມາເບິ່ງໃນສ່ວນຂອງ Data Sheet View ເນາະ ວ່າມັນຈະເປັນແນວໃດເນາະ. ເນຍ ມັນກໍຈະເປັນໂຄດ ແລ້ວກໍ Name ແລ້ວກໍຄະແນນ. ເວລາເຮົາປ້ອນຄະແນນ ຫຼືວ່າເວລາເຮົາຣັນໂປຣແກຣມຢູ່ໃນ Autoware ເນາະ, Autoware ຈະມາຂຽນຂໍ້ມູນລົງໃນໂຕນີ້. ສຳລັບຄລິບການສ້າງນີ້ກໍຈົບພຽງເທົ່ານີ້ເນາະ, ເຮົາກໍບັນທຶກໄວ້ ແລ້ວກໍປິດອອກໄດ້ເລີຍ. ຂໍຂອບໃຈສຳລັບຕິດຕາມໃນຄລິບຕໍ່ໄປ, ຈະເປັນຄລິບໃດ ຕິດຕາມໃນຕອນຕໍ່ໄປ.